ວ່າຊິມາລ້າງຖັງນ້ຳມັນ ເພາະວ່າຖັງນ້ຳມັນມັນເປັນຫຍັງເພິ່ນ? ເປື້ອນນ້ຳ ຖັງນ້ຳມັນມັນເປື້ອນ ມັນມີນ້ຳທຸກຄົນເນາະ ແບບວ່າ ກໍບໍ່ນ້ຳເຂົ້າເຂົາຕາກ ຫັ້ນແຫຼະ ຮອຍເຂົາເຈົ້າຕາກໄປຫຍັງວະນະ ນີ້ ຮອຍເຂົາເຈົ້າຢາເອົາ. ທຸກຄົນເບິ່ງສະພາບ ມາດູໃກ້ໆເລີຍນະຄະນີ້ ຮອຍທີ່ເຂົາເຈົ້າອັນນັ້ນເນາະ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາສາວຫຼວງພະບາງເດີທຸກຄົນເອີຍ. ສະບາຍດີກັນຕອນແລງທຸກຄົນເນາະ ພໍດີໄປຮັບໄທເກີມາແຕ່ໂຮງຮຽນ ລະເພິ່ນຄິດຮອດຫາອ້າຍຕານແຮງ ຢາກມາຫາອ້າຍຕານວ່າຊັ້ນ ມີນາກໍເລີຍວ່າພາມາຫາ ແລ້ວກໍຕຸນຕານເອົາລົດເອົາຫຍັງມາເຊັກແດ່ທຸກຄົນເນາະ. ເພາະວ່າລົດມີບັນຫາໜ້ອຍໜຶ່ງທຸກຄົນເນາະ ມີບໍ່ຫຼາຍ ກໍເລີຍວ່າມື້ນີ້ຕຸນຕານ ຮ້ານກໍແບບ ລົດກໍມີຢູ່ທຸກຄົນ ແຕ່ວ່າພະຍາຍາມຢາກເອົາມາເຊັກ ເພາະວ່າດຽວຊິໄດ້ເດີນທາງໄກທຸກຄົນເນາະ ເພາະວ່າທ້າຍເດືອນນີ້ແມ່ຄູນກໍ ທ້າຍເດືອນນີ້ກໍຄືແມ່ຄູນຊິເອົາລົດຂຶ້ນໄປພຸ້ນທຸກຄົນເນາະ ເອົາລົດຂຶ້ນເມືອໄປຫຼັກ 20 ພຸ້ນນະ ແລ້ວເອົາລົດຂຶ້ນໄປຫຼັກ 20 ໄປດອງເນາະ ໄປດອງພີ່ນ້ອງເນາະ ໄດ້ເດີນທາງໄກ ເຮົາເລີຍວ່າແບບມາເຊັກມາອີ່ຫຍັງໄວ້ ແຕ່ວ່າຄັນຮອດຍາມຊິເມືອ ເຮົາກໍຕ້ອງແບບ ກໍຊິມາເຊັກແຕ່ບາດໜຶ່ງ ແຕ່ວ່າອັນນີ້ມັນເປັນມາດົນແລ້ວທຸກຄົນເນາະ ເປັນຕັ້ງແຕ່ຕອນຊື້ມາ ກໍເລີຍວ່າຊິເອົາມາເຊັກບາດດຽວ ດຽວຍັງບໍ່ຮູ້ວ່າມັນຊິເປັນອີ່ຫຍັງບໍ່ ເພາະວ່າຍັງບໍ່ທັນໄດ້ແກະຖັງແກະຫຍັງອອກມາເນາະ. ໄປ ດຽວມາເບິ່ງກັນທຸກຄົນ ດຽວໃຫ້ຕຸນຕານເບິ່ງແກະທໍ່ແກະຖັງຫຍັງອອກມາ ມາລຸ້ນກັນວ່າມັນຊິເປັນຫຍັງບໍ່ ມັນຄືມີນ້ຳຢູ່ໃນຫັ້ນ. ເອົາໄວ້ ເພິ່ນມາແຕ່ຕອນເພິ່ນມາເພິ່ນວ່າ ດູດນ້ຳມັນອອກທຸກຄົນເນາະ ເພາະວ່າຊິມາລ້າງຖັງນ້ຳມັນ ເພາະວ່າຖັງນ້ຳມັນມັນເປັນຫຍັງເພິ່ນ? ເປື້ອນນ້ຳ ຖັງນ້ຳມັນມັນເປື້ອນ ມັນມີນ້ຳທຸກຄົນເນາະ ແລ້ວແບບວ່າ ຕອນກິນນ້ຳມັນ ແລ້ວແບບວ່າມັນເຕືອນຕະຫຼອດທຸກຄົນເນາະ ມັນເຕືອນຕິດໆ ຄືມີນາວ່າແຫຼະ ກໍເລີຍວ່າມື້ນີ້ພໍດີລົດກໍບໍ່ຄ່ອຍມີຫຼາຍເນາະ. ຫຼາຍຢູ່ ແປງແລ້ວ. ເອົາແມ່ນບໍ່? ຫຼາຍບໍ່? ແປງແລ້ວໝົດ. ໂອ້ ແປງແລ້ວເຂົາຈະເອົາໄປພ້ອມແມ່ນບໍ່? ເອົາໄປໄວ້ພຸ້ນແມ່ ຄັນບໍ່ກິນນະ ໄປໄວ້ລົດ. ບໍ່ວ່າຊິຫວຍ ບໍ່ຫວຍຕິ ເອົາໄປນະ ນີ້ຖ່າຍເຊັກໄດ້ໄໝ? ເອີ ຖ່າຍໄວ້ ເອົາເສື້ອລົງບັກເອົາໄວ້. ປ້າ ນ້ຳມັນຫຼາຍປານໃດພຸ້ນນະເພິ່ນ? ໂອ້ ເຄິ່ງຖັງ 40 ລິດ. ເປາະເນາະ ຖັງ 80 ລິດ. ແມ່ນບໍ່? ຊິມາລ້າງຖັງທຸກຄົນເນາະ ແຕ່ວ່າເພາະວ່າຫາກະເຕີມນ້ຳມັນຕອນຂຶ້ນເມືອດອງຢູ່ວຽງ ຂຶ້ນເມືອດອງຢູ່ນ້ຳຊວງເນາະ ກໍເລີຍວ່າຊິໄດ້ມາດູດອອກ ເພາະວ່າຄັນຊິລ້າງໄປເລີຍມັນກໍເສຍດາຍທຸກຄົນ ເພາະວ່າຕ້ອງໄດ້ຍົກອີ່ອອກ. ເພິ່ນແລ່ຢູ່ເພິ່ນມື້ນີ້ນະ ບໍ່ໄດ້ເອົາເມືອຫວາ? ຮະ ຮະ ແລ້ວບໍ່ແລ້ວກໍໄປວັນນີ້. ແຕ່ງແລ້ວເລີຍ. ແຕ່ງແລ້ວຄ່ຳຄ່ອຍເມືອ ເບຍເຕັມທີ່ເລີຍ. ຕານກິນນ້ຳມັນເລີຍ ຕານກິນນ້ຳມັນເລີຍວັນນີ້. ມີແຕ່ອັນນີ້ນີ້ຫວາເພິ່ນ ທາງໜ້າບໍ່ເປັນຫຍັງຫວາ? ລົດຫັ້ນນະ ມີແຕ່ລ້າງທາງນີ້ແມ່ນບໍ່? ຮະ? ມີແຕ່ລ້າງທາງນີ້ແມ່ນບໍ່? ທຸກຄົນ ມັນເປັນຫຍັງກໍບໍ່ຮູ້ເດ້. ນີ້ນະ ແລ້ວມັນຊິສູ້ມັນຈັກສາມ ຊື້ຫຍັງ? ເດ້ ຢູ່ນີ້ເດ້ ຄະແນນຍົກອອກມາຫັ້ນເດ້ອ້າຍເອີຍ ສຸຊິຍົກອອກມາເນາະ ຕໍ່ເຕັມເລີຍບໍ່ຫັ້ນນະ? ສອງກະຕຸກອີກເລີຍເວີຍ 30-40 ລິດພຸ້ນນະ. ອີກຕຸກໜຶ່ງ. ໂອ້ ຕຸກໜຶ່ງ ຕຸກໜຶ່ງກໍບໍ່ແມ່ນ 10 ປາຍ 20 ລິດພຸ້ນລະບໍ່ ຕຸກນີ້ນະ ພໍຢູ່. ດູນ້ຳມັນເອົາໝົດກ່ອນທຸກຄົນ ຄິວແຮງ ມັນກະສ່ວນເນາະ ຄັນມັນສັ່ງ ຄັນມັນສັ່ງນີ້ໄຂ່ທຸກຄົນ ຫົວອີກພຸ້ນນະ. ໄທເກີ ໄທເກີເຮົາມາແວ່ຊຸມື້ ຊຸມື້ ຍາມໃດກໍຢາກມາແວ່ແຕ່ໄອ້ຕານ ໄອ້ຕານກິນນ້ຳມັນແລ້ວເບິ່ງ ເຫັນບໍ່ ເຫັນບໍ່ ຫົວອີກ ສະອາດ ຮັບປະກັນຄຸນນະພາບເລີຍນະ. ຖ້າຢູ່ວ່າທໍ່ອອກມາດຳປຶກ ດູດນ້ຳມັນອອກໝົດທຸກຄົນ ແລ້ວກໍຊິເຮັດຈັ່ງໃດຕໍ່? ຖັງລົງແລ້ວບັດນີ້ ແກະຖັງຍົກລົງມາເລີຍ. ມັນມີແຕ່ປົດນັອດແລ້ວກໍລົງເລີຍ. ຫັ້ນຫວາ? ມັນຈະເອົານ້ຳມັນອອກ ຈະເອົານ້ຳມັນອອກເນາະ. ເອີ ມັນເບົາເດ້ເນາະ ເອົາມັນອອກໝົດເນາະ ດູດອອກຈົນໝົດທຸກຄົນ. ອໍ ຫາງມັນຍາວເນາະ. ເພິ່ນກໍບໍ່ຕ້ອງດູດຈົນໝົດຫຼາຍ ເພິ່ນມັນຊິບໍ່ມີຂີ້ເຫຍື້ອ ມັນຊິບໍ່ມີນ້ຳຂັງຢູ່ຫັ້ນຫວາ? ບໍ່ ເຮົາແບບເຮົາ ບ້ານເຮົາຊື້ເຮົາກໍຖອກເອົາ ແບບເຮົາບໍ່ຊື້ໝົດຫັ້ນນະ ບໍ່ຊື້ຄ້ອນຫັ້ນນະ. ນີ້ ເຫຼືອດຽວ ແຍກຕຸກຫັ້ນເອີຍ. ເຫຼືອໄດ້ດຽວເຮົາກໍເອົາໄວ້ ເອີ ໃສ່ຕຸກໄວ້ ແບບຕຸກສຸດທ້າຍມັນ. ເອີ ເບຍດີເດ້. ບອກກັບສະລຸຈັກເບຫັ້ນ ໄປຊິເດີ. ທຸກຄົນເບິ່ງພື້ນ ອັນນີ້ດຳເມີດ ຈົນວ່າອັນອີ່ຫຍັງເກາະ ມັນອັນ ມີແຕ່ນ້ຳມັນເນາະພໍ່ເນາະ ແຕ່ນ້ຳມັນເຄື່ອງ ນ້ຳມັນນັ້ນເນາະ. ຢ້ານຖັງ ເທື່ອມັນ ຮະ ແມ່ນວ່າຢ້ານຖັງຮົ່ວບໍ່? ເອົາ ໂຕນີ້ຂອງເຮົາຫວາ? ຂອງເຮົາ. ເອົາ ມັນຄືປຽກແທ້ ນ້ຳມັນຫວາ? ເບຊາດແທ້ວ່າເບ. ລອງຄວ່ຳລົງເບິ່ງເດ. ໃຫ້ນ້ຳມັນໄຫຼ ເລີຍ ແມ່ນລະ ລ້າງຖັງໃຫ້ສຸດຕະຫຼອດ. ນ້ຳມັນຫຼິ້ນມາຕິ. ເອີຍ ນ້ຳມັນໄຫຼເທື່ອລະ ມັນຍັງນ້ຳມັນຫຼິ້ນ. ຄືກັນເລີຍ ນ້ຳມັນເຄື່ອງ. ທຸກຄົນ ດຽວມາເບິ່ງໄຮ່ນາ. ເມື່ອວານນີ້ກໍວ່າມາຊິເອົາມາຊິກ ແຕ່ວ່າບໍ່ໄດ້ນະທຸກຄົນເນາະ. ໂອ້ ທາງໜ້ານີ້ກໍງາມຢູ່ເດ້. ປ້າ ທຸກຄົນ ຕອນເອົາມາຫັ້ນນະ ເປື້ອນໆ ກໍ ແຕ່ວ່າອັນນີ້ເຮົາ ເພາະວ່າພໍ່ສົມສັກເອົາໄປເຂົ້າສູ່ ເອົາໄປລ້າງ ເອົາໄປອີ່ຫຍັງໄດ້ລະ. ເປັນຫຍັງວ່າ ສາມັນກໍຍັງພໍແລ້ວ ເປັນຫຍັງວ່າ ຕຸກນີ້ມັນກໍຊິປາຍ 20 ລິດແລ້ວເດ້ ຕຸກນີ້ນະ. ໝົດແລ້ວແມ່ນບໍ່? ດຽວເບິ່ງຕັນຍຸກ ເອີຍ ເຮີ້ຍ ເອີ ພຸ້ນນະ ເບິ່ງນະ. ກໍຕົກໃຈຫວາ ກໍກັນ ໂອ້ຍ ຖືກຕີນກ່ອນນີ້ນະ ຄິ້ວນະ ເກີກໍຍັງຖືກເກີບນະ. ກໍຕົກໃຈຫວາ ກຳລັງຮ້ອງເພງຢູ່. ກໍຕົກໃຈ. ເອີ ກໍຮ້ອງເພງຢູ່ນຳ ມາສະເດັນໃສ່. ນີ້ ທຸກຄົນ ຄັນຖ້າສົມມຸດເຮົາເຮັດໂຕະຫີນນະເພິ່ນເນາະ ເອົານ້ຳມັນນີ້ແຫຼະໄປເລີຍ ຄັນເຮັດໂຕະຫີນນະ ເອົາໄປທາຫຍັງຫັ້ນນະ. ໂຕນີ້ເລີຍທຸກຄົນ ເຮັດໂຕະຫີນໂຕະເອີຍ. ນະ ເຄີຍຊື້ຢູ່ບ້ານຫັ້ນ ຕຸກໜຶ່ງແພງຢູ່ເດ້. ປ້າ ເພິ່ນຢາງຄືແຂງແທ້. ເກີດຕົກໃຈເລີຍຫວາ. 3 ໂລ 4 ໂລມານີ້ 3 ໂລ. ໂລນີ້ນະ ໂລທຳມະດາເລີຍ. ຄິວ ຫ້ວຍ ໜ້າມັນເວີເລີຍ ໄທເກີເມື່ອກີ້ນີ້ ໄທເກີຕົກໃຈແມ່ນບໍ່? ໜ້າເວີເລີຍເນາະ. ຖັງຢາງ ມຶງດູ ມີນາຊິເບິ່ງອ້າຍຕານ ນີ້ນະ. ແມ່ນເລີຍ ຖັງຢາງ ເບິ່ງອ້າຍຕານແກະ ຄັນນ້ຳມັນອອກໝົດກໍເບົາເລີຍເນາະ ຄັນນ້ຳມັນອອກເນາະ. ເພາະວ່າມັນຫ່ວຍລິດເລີຍ ມັນຄືວ່າອັນນັ້ນໝົດ. ມັນໜ້າຈະຮົ່ວຕິ ເພາະວ່າອັນ ຕອນທີ່ເອົາອອກອັນນັ້ນມາ ເຂົາເຈົ້າກໍເຊັກໃຫ້ຢ່າງດີເນາະເພິ່ນເນາະ. ເຂົາເຈົ້າກໍຄືບໍ່ເວົ້າຫຍັງວ່າຖັງເປັນຫັ້ນເປັນນີ້ຈັ່ງຊີ້ນະ. ມີແຕ່ວ່າເຂົາເຈົ້າຍັກນ້ຳມັນຫຍັງອອກໃຫ້ຊື່ໆ. ໂຢ ໂຢ ໂຢ. ໂອ້ ຈະໃຫ້ຂຽນໜັງສືບໍ່ອີກຊັ້ນ ຕາຍ ຊິມາເປັນຄົນດີ ຄົນຮ່ຳຮຽນຕອນນີ້ເນາະ. ພຸ້ນເນາະ ເຄື່ອງຕ່າງໆນີ້ແບບແຍກຊັກເລີຍທຸກຄົນເອີຍ ຄິວນ້ຳມັນ. ໂອ້ ຊ່ວງລ່າງ ເຕື່ອຍ ຄືເຂົາເຈົ້າເຮັດສີໃໝ່ບໍ່ທາງລຸ່ມນີ້ ແມ່ນບໍ່? ທາງລຸ່ມນີ້ນະ. ຢາງສະກົວ ອູ້ ຄືຮ້ອນແທ້ ຮ້ອນທຸກຄົນ. ເບິ່ງນີ້ນະ ຂີ່ລົດມາຫັ້ນແດດຮ້ອນໆ ແຫມໜ້າແຫມຕາໝົດເລີຍ. ຕານເຂົ້າໄປໝຸ່ນເລີຍ ເຮົາບໍ່ໄດ້ຈູບຫວາ? ບໍ່ ບໍ່ໄດ້ຈູບຊ່ອຍຫວາ? ຫຶ? ຮະ? ກະຮ້ອນຫວາ? ຮ້ອນແຮງ ຄິວນ້ຳມັນອີກ ນ້ຳມັນກະສ່ວນນີ້ຕັ້ງກິນແຮງໆເລີຍທຸກຄົນເອີຍ ຄິວແຮງ. ມື້ນີ້ວ່າຊິໄປຫາໜໍ່ໄມ້ ວ່າຊັ້ນ ຢາກນອນແທ້ ຢາກນອນຫວາ ເພາະວ່າອີ່ຫຍັງເກາະ ໄປລຸກກຣີດຢາງທຸກຄົນເນາະ ກຣີດຢາງແລ້ວມັນຊາຢູ່ວ່າເຮົາຄ່ອມໂປະຫັ້ນນະ ເພາະວ່າມັນຝົນຕົກເດ້. ຮູ້ສຶກວ່າໄປຢອດຢາງ ຮູ້ສຶກຢາກນອນ ຢາກນອນ ມາຮອດກໍແບບ ມາຮອດຫ້ອງປຸບ ວ່າຊິອາບນ້ຳກໍບໍ່ທັນໄດ້ອາບຊ້ຳ ນອນຫຼັບກ່ອນ. ຫາກະຕື່ນແລ້ວກໍອາບນ້ຳ ແລ້ວກໍມາຮັບໄທເກີເລີຍເນາະ ແບບຢາກນອນແຮງເລີຍທຸກຄົນ ນອນຕອນປະມານ 10 ໂມງປາຍແຫຼະ. ເດ້ໆ ຄ່ອຍປ່ອຍຈິກບັກຄຳຢູ່. ນອນ 10 ໂມງປາຍຈົນ ນອນ 10 ໂມງປາຍຈົນວ່າຕື່ນ 1 ໂມງເຄິ່ງ. ອ້າຍບໍ່ເຮັດ ອ້າຍຟວດຫູ. ຮະ? ບໍ່ ອ້າຍຮອດ 1 ໂມງ ຄ່ອຍຄ້ຳໄວ້ນະ ເອົາຄ່ອຍປ່ອຍລົງເດີ ໃຫ້ມັນຖືກ ເອົາບໍ່? ອ້າວ ສ່ຽວແທ້. ເອົາໄປລົງ ຄ້ຳເອົາຢູ່. ຊິງນັອດອອກ ອັນເອົາທາງລົງຫວາ? ດຽວມາຢອກຕິ. ໝຸນບໍ່ໄດ້ຫວາ? ເຖິງຢູ່. ໄມ້ມາຄ້ຳ ໄປຊະ. ແດດ ແດດ. ເກີເບິ່ງໄອ້ຕັນຍິງເລີຍແມ່ເຕີ ເກີ. ທຸກຄົນເນາະ ແປງລົດເນາະ ຊົ່ວຊິເປັນ ຊົ່ວຊິເຮຍ ຊິເຂົ້າໃຈ ມີໜ້າ ເບິ່ງນັອດຕົວໜຶ່ງກໍຍັງງົງແລ້ວນີ້ນະ. ໂອ້ຍ. ເອົາຫຍັງ? ແລ້ວກໍໃຈ FC ໄປ ໂອ້ຍ ຍິງບໍ່ໄດ້ ບລັອກລົມເຂົາ FC. ຕົວນີ້ບລັອກລົມເຂົາບໍ່? ເປັນເດີ ໃນໝູນເອົາຫວາ? ບລັອກລົມເຂົ້າບໍ່ໄດ້ນະ. ນັ້ນແຫຼະ ໃນຫັ້ນເອົາ. ເປັນຫຍັງມັນຄືເຂົ້າບໍ່ໄດ້? ມັນໃຫຍ່ຫວາ? ມັນໃຫຍ່ຫຼືມັນນ້ອຍ? ໂອ້ ເຄີຍ ຫັນນີ້ ຫັນນີ້ ເດ້ ວ້າ ໂອ້ຍ ຄືຊິເບົາໆເນາະ ຕັບຕິ່ງນານໆຢູ່. ເຕັງກະໄດ້ລະບໍ່? ເຕັງຢູ່ທາງໃນມັນເຂົ້າບໍ່ໄດ້. ເດ້ ແອງ ໃຫ້ກົດໃສ່ໄປເລີຍ. ຄິວນ້ຳມັນ. ເອົາຖ້ອຍ ຄິວ ເປັນອັນນີ້ມັນ ກົດໃສ່ໄຟ ຖ້ອຍອັນນັ້ນບໍ່ຫັ້ນນະ. ອູ້ ນ້ຳຫຼືນ້ຳມັນຫັ້ນນະ? ນ້ຳມັນຫວາ? ໂອ້ ນີ້ ລອງເຊີ ເອົາກິກຄ້ຳຫົວເລີຍ. ເປັນຫຍັງມັນຊູອະຕາ? ອັນນ້ຳຢູ່ໃນຖັງນະ ເວລາຂີ່ໄປນະມັນເຕືອນ. ກອງມັນປ່ຽນລະ ປ່ຽນລະ ປ່ຽນລະ ປ່ຽນ ເຕືອນຢູ່. ອີ່ພໍ່ຫາກໍໄປປ່ຽນນະ ແບບເຕືອນລະມັນ ແບບເຮົາແຍກນ້ຳມັນອອກລະມັນກໍເຊົາຊີ້ທຸກຄົນ. ແບບເວລາໂຄ້ງຫຼາຍລະມັນກໍໂຄ້ງ ແບບໂຄ້ງໄປ ໂຄ້ງເບິ່ງໄດ້ວ່າ ເບິ່ງຊ້າຍຫຼືເບິ່ງຂວາວະ ໂຄ້ງໄປລະມັນດັງ ຕີດ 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 ແລ້ວກໍເຊົາ. ຫາກໍເຄີຍເຫັນຖັງນ້ຳມັນນີ້ແຫຼະ. ໂອ້ ເຕືອນ ບລັອກຕິ່ງຫຍັງບໍ່ຮູ້ເລີຍ. ໂອ້ ເບິ່ງດູ ນີ້ນະ ເລື່ອງມັນສັ່ງນຳລາຊາດ້າໃຫ້ຕາ ຕົວ ໄອ້ເລຕົວນີ້ພໍຈັ່ງໃດ ຕົວໃດ? ມັນຂຶ້ນ ພັດລົມອາຈານຂອງເຮົາ ຫົວໜ້າຕົວຕານທຸກຄົນ. ມັນກໍປົດສຸດຫົວຊະລະບໍ່ ສຸດນີ້ ມັນດີບໍ່? ນີ້ກໍປົດກິບອອກມາເອງ. ອ້າວ ມັນແມ່ນທໍ່ມັນລະເນາະ ມັນເລີຍ. ອໍ ຖັງນ້ຳມັນຈັ່ງຊີ້ ເຮົາກໍຫາເຄີຍເຫັນນີ້ແຫຼະ. ຄືບໍ່ເຄີຍເຫັນນະ ຖັງມັນ ປົດທີ່ໃດວະ? ຂ້ອຍເຫັນກໍມາເບິ່ງແມ່ ມັນຖັງມັນດີຄັນເລີຍ ຖັງມັນ ປາກບໍ່ດີນະ ຂີ້ລ້າຍຂະໜາດເນາະ. ເຫັນມາ ຫື? ຕອນເດີນເຮົາຄິດໄດ້ເມຍ ແປັບໜຶ່ງ ໃຫ້ມັນສັ່ງອັນນຳລາຊາດ້າ ກໍຊິຟ້າວໄປໃສ່ ເຂົາບໍ່ຊັ້ນ ກາວສອງຕັນມາຕິດມັນງ່າຍ ມັນຮົ່ວໄປນັ້ນ ນ້ຳເຂົ້າຕົວນີ້ ຕາຍຂຶ້ນນອນ ທຳມະດາມັນເບັງເດ້ ມັນເບັງຂຶ້ນກວ່ານີ້ເດ້ ຖັງນ້ຳມັນ ມີມາ ເອົາສີດລ້າງດີໆ ດູດນ້ຳມັນອອກມາແລ້ວ ລ້າງດີໆ ມັນກໍອອກມາແລ້ວ ມີແຕ່ແກ້ໄຂໄປກ່ອນ. ຕ້ອງນ້ຳມັນ ບອກຫຼາຍ ບໍ່ມີຫຼາຍດອກ ບໍ່ ຕ້ອງ ເອົາກະຕຸກໄປໜ້າກໍໄດ້ ຄົນເບິ່ງເດ້ ໜ້າຈະຮົ່ວແຖວນີ້ວ່າຊັ້ນເພິ່ນວ່າ. ແຕ່ວ່າກະຊົງຈະຮົ່ວອີ່ຫຼີເດ້ ເບິ່ງລະຄົນເບິ່ງແບບມັນແຕກອອກເລີຍຫັ້ນນະ. ເຂົາເຈົ້າກະອັນ ເຂົາເຈົ້າກະຢາຄືກັນນີ້ນະ ນີ້ເຂົາເຈົ້າເອົາອັນນັ້ນຮອງໄວ້. ດຶງອອກໄປ ຮະ ດຶງອອກໄປ ດຶງຖັງອອກມາເລີຍ. ຖັງໃຫຍ່ເລີຍເພິ່ນວ່າ ເປັນຢາງໝົດເລີຍເນາະ. ຄິດວ່າເປັນອັນນັ້ນ ຄິດວ່າເປັນເຫຼັກ ເປັນອັນນັ້ນນະທຸກຄົນ ເປັນໂລ່ ເປັນຢາງ. ປ້າ ເປີດໃຫ້ເປື່ອນວ່າ. ຄືບໍ່ ນ້ຳເຂົ້າເຂົາຕາບ ຫັ້ນແຫຼະ ຫອຍເຂົາເຈົ້າຕາບໄປຫຍັງວະນະ ນີ້ ຫອຍເຂົາເຈົ້າຢາເອົາ. ຂະໜາດວ່າໃຫ້ເຂົາເຈົ້າເຊັກແທ້ເຊັກວ່ານີ້ທຸກຄົນ. ເຂົາຈອດເອົາ ແມ່ນ. ແຕ່ກໍບໍ່ໄດ້ມີອີ່ຫຍັງດອກທຸກຄົນ ມີແຕ່ຖັງນີ້ແຫຼະທີ່ມັນຮົ່ວນະເນາະ. ໂອ້ ນ້ຳເຂົ້າໄປຊື້ເບິ່ງນີ້ ນະ ເບິ່ງນ້ຳຄ້າງນີ້ເລີຍ. ສຳພໍວ່າຍາມໃດກໍເຕືອນຕະຫຼອດຢູ່. ຢາກຖິ້ມກໍມີມາ ຢາກຖິ້ມ ໄປຊື້ຖັງໃໝ່ເລີຍຫວາ. ຈະລ້າງແກ້ໄຂກ່ອນ ແລ່ນກ່ອນ ລ້າງດີໆ ເອົາກາວຕິດກ່ອນ ຕົວຖັງຊິມາ. ອໍ ເບິ່ງບໍ່ເລີຍ ໂອ້ ເຮັດໄດ້ຊັ້ນ ດຽວເຂົ້າຄືນ ລ້າງ ລ້າງກາວຕິດກ່ອນ. ປັດຈຸບັນເປັນຍາມນີ້ ຍາມຝົນແລ້ງໄວ້ເລີຍ ຈະໄດ້ຈັກນ້ຳເຂົ້າໃນຫົວສີ. ຝົນມັນຫຼາຍ ຢ້ານນ້ຳ ໂສ້ທ້ອງນີ້ເດ້. ອັນນັ້ນເດ້ ໃຄເອົາໄປວັດຕົວນີ້ຫັ້ນ ຂອບຖິ້ມໝົດເລີຍ. ເຈົ້າໄປເສີເລີຍ. ເອົາໄຂ່ເອົາປາມາຢູ່ແລ້ວ. ທາງໄອ້ເຊັງກໍເປັນຈັ່ງຊີ້ບໍ່? ທາງຢາງຊີ້ບໍ່? ບໍ່ຮູ້ເລີຍ ທາງອ້າຍບໍ່ທັນໄດ້ ທາງຢາງຄືດຽວໝົດນະ. ບໍ່? ເອົາອີລະບູມນີ້ໃຫ້ໝົດເລີຍ ເຂົາໄປຕູນເລີຍກໍໄດ້ກະໂດດ ຕູນກ້ອນຫີນຕິ. ໂອ້ໂຫ ເລບໍ່ຄືເລີຍ ເລນີ້ນະ. ເຂົາເອົາອັນຕາບບັກກະຫຼາຍນະ ເ ຂົາເຈົ້າຕາບອັນນັ້ນ ເຂົາເຈົ້າເອົາຟອງອັນນັ້ນຕາບໂປະໃສ່ໝົດ. ຊີດໄວ້ ເອົາຊີດ ຊີດດີໆ ມັນກະເດ້ ຊີດນັ້ນນະ ມັດຫູນະ ຊີດລ້າງກ່ອນ. ມັນພໍຍັງໄປກັບນ້ຳ ບໍ່ ເຂົ້າ ເອົາອອກເລີຍນະ ນ້ຳ ຂອບທີ່ມັນເຫຼືອອະນາໄມມັນເລີຍ. ຈັ່ງວ່າ ເຈົ້າກໍຕ້ອງລ້າງທາງນອກກ່ອນນະ ດຽວນີ້ອັດສີດລ້າງທາງນອກ ເອົາຖົງຢາງຊຸບໃຫ້ມັນມັດແດ່ ມີຫຍັງກໍແກະອອກກ່ອນ. ນີ້ແຫຼະ ອັນນີ້ແຫຼະເພິ່ນ ສາຍອັນນີ້ນະ ປາ ກຽມເສຍເງິນອີກແລ້ວນັ້ນນີ້ນະ. ເອົາອອກໃຫ້ເກີນນະ ດຽວຊິລ້າງຊີດມັນທຸກຄົນ. ແມ່ນນະ ລົດອັນມີໂອມປີນຊ້າຍໂດນນີ້ ມັນເຂົາມັກໄປລຸຍບ່ອນຍາກເດ້ ມັນ ເນາະ ແມ່ນເນາະ ຕຳ ມັນບໍ່ຄືລົດພວກກະເທີຍພວກອັນນັ້ນມັນໄປ ແບບມັນ ມັນບໍ່ໄດ້ໄປບຸເດ້ ມັນລຸຍໄດ້ໝົດເດ້ ອັນນີ້ມັນມີໂຟມ ມັນມີອີ່ຫຍັງນະທຸກຄົນ. ຢ້ານມັນໄປຕຳກ້ອນຫີນ ຕຳຂີ້ດິນ ມັນສູງ ບໍ່ໄດ້ນະ ສຽງ ແຕກແຕກວ່າ ຫ້ອຍເຂົາເຈົ້າໂອບຫັ້ນນະ. ເຊົາກຣີດຢາງແລ້ວ ຍັງກຣີດຢູ່ ກຣີດກໍຈົນຄານຍອດນະ ຢາງຫັ້ນນະ ຄວາມວ່າອອກແຮງຫັ້ນນະ. ເດ ຈັບນີ້ເດີ ຢຽບບໍ່? ໂອ້ຍ ເອົ້າ ເດ ຈັບ ໂອ້ ບອກວ່າ ສັບບອກວ່າ ນີ້ ຈິບເຂົ້າມາ. ເອີຍ ໄປຢຽບໃສ່ນັ້ນ ປ້າ ພື້ນເກີບ ດຳປຶກເລີຍ ມຶງດູ ເກີບເລີຍເກີນນະ. ຊິລ້າງຂ້າງໃນເລີຍ ໂອ້ຍ ຊິທາງນອກມັນມີວຽກຕົວນີ້ ເອົາໄຂ່ມານະ ຈານອ້າຍເວົ້ານະ ແຕ່ ລ້າງສີກ່ອນ ລ້າງຂ້າງນອກໃຫ້ມັນສະອາດ ຈັ່ງນັ້ນໄຂ່ນັ້ນມັນສີດເຂົ້າໃນມັນແຫ້ງຍາກ. ເບິ່ງທຸກຄົນ ດຽວກຽມລ້າງກຽມສີດຫຍັງກ່ອນ ດຽວມາເບິ່ງກັນເນາະ ວ່າມັນຊິໄປຕໍ່ ຫຼືຊິພໍສ່ຳນີ້. ໄທເກີ ຊິໄປຕໍ່ ຫຼືພໍສ່ຳນີ້? ພໍສ່ຳນີ້ ພໍສ່ຳນີ້ ໄທເກີວ່າພໍສ່ຳນີ້ວ່າເດ້. ມາສັ່ງຊື້ຕົວໃໝ່ຊະ ຕິດກໍບໍ່ຄຸ້ມເນາະ ຕິດກາວຊື້ມາເສຍເງິນລະ. ກໍບໍ່ດົນຕິ ສັ່ງ ສາກວ່າເນາະ ບໍ່ດົນ ວົງເລີຍ ດົນສຸດກໍປະມານຕາມທິດໜຶ່ງບໍ? ຖ່າຍຮູບແລ້ວເບິ່ງ ແມ່ນ ສັ່ງໄປຊະ. ເຈົ້າຕ້ອງຢາກເອົານ້ຳອອກກ່ອນນະ ຂີ້ເຈົ້າ ນ້ຳ ສັ່ງເອົາສະຕາງ ນີ້ມືນະ ດີເກົ່າແລ້ວ ຝົນຕົກຝົນຫຍັງລ້າງ ຢ່າໄປລ້າງມັນ ຜົມບໍ່ລ້າງແລ້ວບັດນີ້ ອັນນີ້ເຈົ້າກໍຈະໄດ້ໄມ້ໝົດແລ້ວ ແລ້ວກໍປ່ອຍນ້ຳອອກ ນີ້ເຮັດໄດ້ຫວາ? ອັດສີດທັງເລີຍ ນີ້ນະ ນ້ຳມັນເລີຍ ນີ້ນະ ຟ້າວ ຊາເຄື່ອງມາຊິຟ້າວໄປລ້າງອັດສີດມັນ ບໍ່ສັກເອົາອັນກາວແລກໃສ່ກ່ອນກໍໄດ້ ສ່ວນເຄື່ອງຊິມາເນາະ 4-5 ມື້ເຂົາໄປ ບໍ່ ອີກຕຸກ ເປັນທິດພຸ້ນແຫຼະ ນ້ຳອອກ ຕຸກມັນຂຽນຢູ່ວຽງ ຕຸກບໍ່ໄດ້ຢູ່ໄທ ບໍ່ ໃຫ້ໄອ້ໂຕ້ຍສັ່ງລາຊາດ້າກໍໄດ້ ໄວຄືກັນ ເລື່ອງນ້ຳມັນ ເອີ ກໍສີດນອກມັນຄ່ອຍເນັ້ນ ນ້ຳເຂົ້າ ຖິ້ມເລີຍ ນ້ຳກໍເຂົ້າຄືເກົ່າ ແຕ່ສະເພາະມັນເຂົ້າຫອຍແຕກຫັ້ນເດ້ ນ້ຳມັນນີ້ຊິບໍ່ເອົາລະຕິ? ໄດ້ໄປຊື້ເມື່ອນີ້ ໄດ້ໃຊ້ລົດໄຖໄຖນາ ແລ້ວຊິຊື້ເມື່ອຢູ່ຫັ້ນມາ ໂອ້ ໄປຫາລົດ ຫາທີ່ຕິດລົດນີ້ ດູດອອກກ່ອນ ໂອ້ ຫຼາຍ ຫຼາຍລິດຢູ່ເດ້ຫັ້ນນະ ມັນ 30-40 ລິດພຸ້ນບໍ? ນ້ຳມັນຫັ້ນນະ ມີແຕ່ປະໄວ້ໃສ່ລົດອີແຕນເທົ່ານັ້ນແຫຼະ ຄັນວ່າໃສ່ບໍ່ໄດ້ນະ ະວ່າໃສ່ໄປມັນກໍມີນ້ຳຄືເກົ່າທຸກຄົນ. ຊິດູດຂາລົດ. ຍັງຫຼາຍຢູ່ ຂຶ້ນຍາກເລີຍ. ຫຼາຍບໍ່? ມີລອງຍັງ ໂອ້ຍ ສັ່ນເອົາເລີຍ ເປັນຫຼາຍ ຊິໄດ້ເບ ເປັນຫຼາຍ. ເອົາເບ ຫ້າມມາທີ່ ເພື່ອນ ເປື້ອນ. ນ້ຳຫຍັງ? ນ້ຳເປົ່າ. ນ້ຳເປົ່າ ນ້ຳເປົ່າ ອັນນີ້ຄົນໄທ. ອັດສີດເລີຍທຸກຄົນ ແຕ່ວ່າເບິ່ງກັນ ມັນຊິລອດຢູ່ບໍ່? ໂອ້ ເບິ່ງເອົາທາງອອກແລ້ວເປັນຈັ່ງຮູ້. ໂອ້ ໂອ້ ຕົກໃຈໝົດ. ເຂົາເອົາໝົດແລ້ວເນາະ ເພິ່ນບໍ່ເອົານ້ຳມັນອອກໝົດກໍໃບເຕີຍ. ນ້ຳມັນເບິ່ງຍັງຫຼາຍຢູ່ຫັ້ນນະ ເພິ່ນດູດບໍ່ເຖິງນະ. ເປື້ອນຂະໜາດທຸກຄົນ. ໂອ້ ມາທຳໄມວະ? ທາງຈົນແບບບູມເລີຍນະເພິ່ນເນາະ ແບບບໍ່ເປັນທາງ. ໂອ້ ເອົາເພື່ອນ ແບບອັນບໍ່ເປັນທາງອັນນັ້ນເລີຍທຸກຄົນ ແບບປົກກະຕິມັນຕ້ອງເບັງແມ່ນບໍ່ ແຕ່ວ່າອັນນີ້ແບບບູມໝົດເລີຍ ທາງແບບຂີ້ລ້າຍແຮງ. ສຽງຝົນໆໜ້ອຍໜຶ່ງເດີ ເປື້ອນແບບ ເຂົ້າທີ່ໂປ່ງທີ່ໄປເທື່ອ. ແມ່ນເນາະ ເຂົາເຮັດແບບຊົ່ວຄາວ ເຂົາເຈົ້າກໍບໍ່ເວົ້າຫຍັງອີກໄດ໋ ຄືວ່າແຫຼະເນາະ ຄົນເນາະ ຄົນຂາຍເຂົາເຈົ້າກໍຢາກຂາຍຊີ້ນະ. ເຮົາຊື້ເຮົາກໍແບບ ເຮົາກໍເຊັກແຕ່ແບບພາຍເຄື່ອງພາຍຫຍັງ ເຮົາກໍບໍ່ຄິດວ່ານ້ຳມັນມັນຊິນັ້ນຊີ້ນະ ບໍ່ຄິດວ່າຖັງມັນຈະແບບຊິເຮັງປານນີ້ຫັ້ນນະ. ແຕ່ວ່າຢ່າງອື່ນກໍດີໝົດທຸກຄົນເນາະ ມີແຕ່ຖັງນ້ຳມັນນີ້ແຫຼະ ອີ່ຫຍັງກໍດີໝົດ. ມາ ດຽວໃຫ້ນ້ອງເພິ່ນສີດ ແລ້ວກໍລ້າງຫຍັງອະນາໄມຮຽບຮ້ອຍກ່ອນ ແລ້ວກໍດຽວຈັ່ງມາເບິ່ງທາງໃນກັນເນາະທຸກຄົນ. ມາເພື່ອເບິ່ງຕົ້ນຕານວ່າຊິລ້າງຊິເຊັດມັນກ່ອນ ເພາະວ່າຊ້ຳຊາແບບວ່າເຮົາສັ່ງເຄື່ອງໄດ້ທຸກຄົນເນາະ ເພາະວ່າດຽວຊິບອກໄອ້ໂຕ້ຍສັ່ງໃຫ້ ຖ້າສົມມຸດແບບສັ່ງມາແຕ່ປະເທດໄທ ມັນກະຄ່ອນຂ້າງທີ່ຈະດົນໜ້ອຍໜຶ່ງທຸກຄົນເນາະ ກໍປະມານອາທິດໜຶ່ງນີ້ແຫຼະ ດົນສຸດກໍປະມານອາທິດໜຶ່ງທຸກຄົນເນາະ ອາທິດໜຶ່ງ ອາທິດປາຍໜ້ອຍໜຶ່ງຊີ້ນະ. ອັນນີ້ເຮົາກໍໃຊ້ແບບຊົ່ວຄາວໄວ້ກ່ອນ ເພາະວ່າໜ້ານີ້ກໍຝົນກໍຍັງບໍ່ຄ່ອຍຫຼາຍເນາະ ຖ້າສົມມຸດວ່າມີຝົນມີຫຍັງມາ ນ້ຳມັນກໍຊຶມເຂົ້າຄືເກົ່າທຸກຄົນ. ແຕ່ວ່າອັນນີ້ເຮົາໃຊ້ແບບຊົ່ວຄາວຊ້ຳຊາມາຮອດເນາະ ເພາະວ່າເຮົາຊິຈອດຫັ້ນຊື່ໆ ມັນກະບໍ່ນັ້ນຫັ້ນນະ. ດຽວຖ້າເຄື່ອງໃໝ່ມາແລ້ວກໍດຽວຈັ່ງແກະຖິ້ມ ແລ້ວກໍປ່ຽນໃໝ່ບາດດຽວເລີຍ. ມາ ດຽວມາຖ້າເບິ່ງກັນ. ມາເລີ່ມກັນຕໍ່ທຸກຄົນ. ເພິ່ນຊິໄຂຝານະ ເອົາ ເພິ່ນຊິລ້າງເລີຍຫວາ? ໄຂຝາເລີຍ ເຊັດ ບໍ່ໄດ້ລ້າງຫວາ? ຊິເຊັດອອກ. ບໍ່ລ້າງ. ບໍ່ແມ່ນນ້ຳເຕັມຖັງແລ້ວຫວາ? ສີດເຂົ້າໄປ. ຢ້ານບໍ່ເຂົ້າໄປ. ກຸມແກະອັນນັ້ນເຂົ້າທຸກຄົນ ມີດ ຄືຊິກຸມແກະຕົວນັ້ນອອກ ແລ້ວຊິເຊັດທຸກຄົນເນາະ. ເພິ່ນ ທິດຊູມີແຕ່ອັນໜຶ່ງ ແລ້ວກັບອີກອັນໜຶ່ງຢູ່ໃນອັນເກດລົດຫັ້ນນະ ຢູ່ໃນເກດລົດເຮົາຫັ້ນນະ ອີກຕຶມມັນແພັກໜຶ່ງໂຕໃຫຍ່ໆຫັ້ນນະ ເຂົາຊື້ມາຫັ້ນອັນໜຶ່ງລະ ມີແຕ່ອັນດຽວຢູ່ຫັ້ນນະ. ຄັນວ່າບໍ່ພໍລະເອົາຢູ່ໃນຫັ້ນ ເພາະວ່າມັນຕ້ອງໄດ້ຊຸບອອກ. ບູບແທ້ບູບບໍ່ເນາະ? ຮົ່ວໝົດແລ້ວ. ເບິ່ງແບບ ຖິ້ມແລ້ວກ່ອນ ບໍ່ເບັງບໍ່ຫຍັງເລີຍ. ຄວາມຈິງກໍເປັນຕາຖິ້ມຫັ້ນແຫຼະ ເບິ່ງຫັ້ນນະ. ແຕ່ວ່າສັ່ງໃໝ່ໂຕ 1000 ປາຍ ເພິ່ນວ່າຖືກບໍ່? ຟາດອອກມາແລ້ວໃສ່ນ້ຳມັນໄດ້ 20 ລິດຊັ້ນນະ. ປ້າມີນາສັ່ງພາວເວີແບັງເລີຍທຸກຄົນ ສັ່ງໂຕ 60,000 ແອມ ເອົາມາໂຕນ້ອຍໆແວບໆ ຈັ່ງຊີ້ແຫຼະ. ສັ່ງເຄື່ອງອອນລາຍ ເຮົາຕ້ອງແບບຖ້າລຸ້ນວ່າມັນຊິມາຕົງຢູ່ບໍ່. ຕອນນີ້ພະຍາຍາມແກະອັນນັ້ນ ຝາມັນອອກທຸກຄົນເນາະ. ເພິ່ນເປີດຍາກແຮງປານນັ້ນເພິ່ນວ່າ ເປີດຍາກແຮງປານນັ້ນເພິ່ນວ່າ. ເຮົາບໍ່ມີຕົວໝູນທຸກຄົນເນາະ ຕ້ອງໄດ້ເອົາມືຄ່ອຍໝູນອອກເອົາ. ເບິ່ງແດດພຸ້ນນະ ຈົນ 4 ໂມງເຄິ່ງແລ້ວ ຕອນນີ້ຍັງແດດຍັງບັກແຮງຢູ່. ຄັນເພິ່ນໄດ້ແດດຫັ້ນນະ. ມື້ວານນີ້ໄປໃສ່ປຸ໋ຍເນາະທຸກຄົນເນາະ ປ້າດ ຈົນແບບ ຈົນຮູ້ສຶກເລີຍແບບວ່າເມື່ອຍແຮງຂະໜາດເລີຍ. ຕັດອອກ ຕັດອອກ ແລ້ວກະສັ່ນເລີຍບາດນີ້. ປ້າ ເບິ່ງໄມ້ຫັ້ນນະ ປ້າ ໄມ້ ຫຍັງເຕີຍ? ໃສ່ເຮັດອັນ ໄມ້ສັກຫວາ? ໃຫຍ່ແທ້ ຄິວນ້ຳມັນທຸກຄົນ ນ້ຳມັນກາຊວນ ໄຄແຕ່ວ່າເອົາລົດມາລະແປງໝົດນະທຸກຄົນເນາະ ວ່າຕອນຕາຊິເອົາມາແປງບໍ່ໄດ້ກໍບໍ່ໄດ້ເອົາມາ ບັດເອົາມາແລ້ວມັນຍາວເລີຍເດ້ບັດນີ້ ຄັນເອົາມາເຊັກແຄ່ໜຶ່ງຕ້ອງແມ່ນກຽມ ຄັນເອົາມາເຊັກອີກໜຶ່ງຕ້ອງແມ່ນແບບກຽມໄດ້ເສຍເງິນພ້ອມແລ້ວນີ້ນະ ເຮົາບໍ່ເຫັນເດ້ເນາະ ຕອນເຮົາເບິ່ງຫັ້ນເນາະ ເພາະວ່າທາງນີ້ມັນຢູ່ທາງເທິງເດ້ທຸກຄົນ ໂຕນີ້ຫັ້ນນະ ແບບມັນຊຸບຂຶ້ນເທິງຫັ້ນເລີຍຫັ້ນນະ ນອກຈາກວ່າເຮົາແກະລົງມາມັນຈັ່ງເຫັນ ພວກຂາຍເຂົາເຈົ້າກໍຊິລຸ້ນຄືກັນແຫຼະ ລຸ້ນວ່າເຮົາຊິເຫັນຢູ່ບໍ່ ຄົນຂາຍກໍຢາກຂາຍ ຄົນຊື້ກໍຢາກຊື້ ທຸກຄົນເນາະ ໂທດໃຜບໍ່ໄດ້ ແຕ່ວ່າໄຄ ແຕ່ວ່າຢ່າງອື່ນ ພວກຈັກ ພວກຫຍັງມັນໂອເຄໝົດເນາະ ມີແຕ່ຖັງນີ້ແຫຼະ ແລ້ວທຸກຄົນຊື້ມາແບບ ເຮົາຊື້ມືສອງເນາະ ແບບຊິໃຫ້ມັນດີຮ້ອຍມັນກໍບໍ່ດີທຸກຄົນ ຮູມັນນ້ອຍຕິ ມັນໃສ່ສອງອັນບໍ່ໄດ້ຫັ້ນ ແບບເຮົາຊິໃຫ້ມັນດີຮ້ອຍມັນກໍບໍ່ດີທຸກຄົນ ມັນກໍຕ້ອງແບບມີຕຳໜິອີ່ຫຍັງແດ່ໜ້ອຍໜຶ່ງຫັ້ນນະ ມັນເອົາເຂົ້າບໍ່ໄດ້ ມັນນ້ອຍ ໄຄແຕ່ແບບຕຳໜິກໍແບບບໍ່ໃຫ້ຕຳໜິຫຼາຍທຸກຄົນເນາະ ເພິ່ນສອງຄົນໝູນນຳກັນບໍ່ໄດ້ຫວາ? ສັບເອົາເລີຍນະ ອັນນີ້ຄືຊິແໜ້ນແຮງເນາະ ໝູນຈັ່ງໃດກໍບໍ່ໄດ້ ນີ້ ໃຊ້ວິທີໃດກໍບໍ່ໄດ້ຜົນ ສຸດທ້າຍກໍໄດ້ມາງັດເອົາ ປ້າ ເພິ່ນຄືບໍ່ຂະຫຍັບເລີຍ ບໍ່ອອກຕິ ມີແຕ່ຝາມັນຊິແຕກຫັ້ນນະ ຕໍ່ມັນກໍແຮງ ກໍຍັງບໍ່ຂະຫຍັບຂະເຍີນເລີຍ ບໍ່ອອກ ຮະ ບໍ່ອອກນະ ຫັກເລີຍນະ ເຂົ້າມາ ຕອກຈັ່ງໃດກໍບໍ່ເໜັງບໍ່ຕິງເລີຍທຸກຄົນເອີຍ ນ້ຳເຫຼືອໜ້ອຍ ຕົວເອງກິນກໍເຫຼືອໜ້ອຍແຫຼະເນາະ ຕໍ່ໄປຕໍ່ມາໃຫ້ຝາມັນແຕກຫັ້ນນະ ແໜ້ນຂະໜາດເນາະ ເອີ ລອງປິ່ນທາງນີ້ ລຸ້ນກັນຂະໜາດທຸກຄົນ ແກະບໍ່ອອກ ຄືວ່າຫຍັບໜ້ອຍໜຶ່ງແລ້ວບໍ່ຫຍັບ ຫຼາຍຕາເອີຍ ຈັ່ງນັ້ນກໍແລ້ວແລ້ວຫວາ ເອີ ຈັ່ງນັ້ນກໍແລ້ວລະ ຖ້າແປັບໜຶ່ງ ຖ້າໃຫ້ຕານແກະນີ້ກ່ອນ ບໍ່ອອກທຸກຄົນເອີຍ ດຽວມາ ອັນນັ້ນກໍທຸກຄົນເດີ ດຽວມາງັດມາໄຂແລ້ວກ່ອນ ແລ້ວດຽວມາເບິ່ງກັນ ດຽວຖ້າມາເຊັດມາອີ່ຫຍັງກັນ ຫຼັງຈາກທີ່ເຮົາຄຸມງັດມາ 3 ຊົ່ວໂມງທຸກຄົນເນາະ ຕອນນີ້ກໍເລີ່ມມີຂະເຫຍື້ອນຂະຫຍາຍໜ້ອຍໜຶ່ງລະ ຍູ້ໃຫ້ມັນຕິດເຫຼັກຫັ້ນແມ່ ແລ້ວກໍຈັ່ງອັນນັ້ນງ່າຍ ເອີ ຊິໂຕເດ້ ໂອ້ ໄດ້ແລ້ວ ດີໃຈປະຖືກເຫຼັກ ໄດ້ແລ້ວ ດີໃຈບໍ່ເກີ? ດີໃຈໄດ້ຂັບລົດໃຫຍ່ເມືອ ບໍ່ໄດ້ຂັບລົດໃຫຍ່ເມືອ ຊ່ວຍຕານຊິເມືອ ບໍ່ດີໃຈແມ່ ອັນຊິໄປເສຍເງິນຊື້ຖັງເມືອ ເອີ ແຕ່ມັນອອກຢູ່ຕື່ມ ບໍ່ແມ່ນມັນລົ້ມຊື່ໆຫວາ ໄປຊື້ຖັງໃໝ່ລະ ອັນນີ້ບໍ່ໄດ້ລະ ໂອ້ ມຶງດູ ໂອ້ ລືມໄມ້ ໂອ້ ມີອັນນີ້ແດ່ຫວາ ໄອ້ເລ່ ໄອ້ເລ່ ເອົາເກນີ້ອອກ ບໍ່ໄດ້ໝາຍຫວາ ເກນ້ຳມັນນີ້ນະ ບໍ່ໝາຍຫວາ ມັນມີລູກສອນ ສອນນະ ເອົາເລີຍຫວາ ເອົາເບິ່ງດູ ມີລູກສອນ ເອົາ ຍັງນ້ຳຢູ່ ໂອ້ ນະ ນ້ຳມັນຍັງບໍ່ໄດ້ ໂອ້ ໂອ້ຍ ມັນ ຊິອອກໄປສັບບໍ່? ໂອ້ຍ ເຊືອກຮະ ເອົາຄີມລັອກເຊືອກຮັດ ໝູນເລີຍ ຍັງແກະບໍ່ຄ່ອຍງ່າຍເທື່ອລະ ອອກໄດ້ແລ້ວທຸກຄົນ ເອີ ຫາກຊິອອກອີກພຸ້ນນະ ອາຍຄົນງາມເວີຍ ມັນບໍ່ມີໜາ ມີອັນນີ້ຢູ່ໃນ ແຕ່ມັນແມ່ນຫຍັງແຕ່ອັນນັ້ນນະ ນີ້ ຕົວກັນຕອງຫວາ ແມ່ນຫວາ ຕົວຕອງຂີ້ເຫຍື້ອຫຍັງຫັ້ນຫວາ ດຽວມານັ້ນອອກແລ້ວທຸກຄົນ ແລ້ວກໍດຽວມາເຊັດທາງໃນກັນເນາະ ແລ້ວເຮົາກໍຊິໄດ້ເມືອເນາະເກີເນາະ ໃຫ້ຕານເຊັດໃນກ່ອນເດີ. ທຸກຄົນເບິ່ງສະພາບ ເອົາມາດູໃກ້ໆເລີຍນະຄະນີ້ ຮອຍທີ່ເຂົາເຈົ້າອັນນັ້ນເນາະ. ນີ້ ເອົາ ນ້ຳມັນຍັງຫຼາຍຢູ່ ແຕ່ວ່າມີນ້ຳເນາະທຸກຄົນເນາະ. ນ້ຳມັນຍັງຫຼາຍຢູ່ ແຕ່ວ່າມັນມີນ້ຳເດ້. ໂອ້ ອັນຕະລາຍ ອັນຕະລາຍ. ຄັນຝືນແບບຂີ່ຕໍ່ໄປອີກນີ້ ບອກເລີຍວ່າໄດ້ແບບເຈັບໂຕໜັກເລີຍທຸກຄົນເລີຍ. ມີແຕ່ອັນນີ້ເຮົາແບບປ່ຽນທາງໄປເລີຍແລ້ວກໍແລ້ວເນາະ. ລົດຕັນດູດນ້ຳມັນເອົາແທ້ວ່າ ມັນຖອກອອກບໍ່ໄດ້ນະທຸກຄົນ. ມັນດູດກໍບໍ່ຂຶ້ນອີກ ເພາະວ່າມັນຊ່ອງໃຫຍ່ ນ້ຳມັນມັນຍັງໜ້ອຍຫັ້ນນະ. ປະ ດູດໃຫ້ມັນອອກມາ ແລ້ວກໍເມືອເຮົານະ ເບິ່ງ ແຄ່ເລີຍ ດຽວໄດ້ຕັດກະຕຸກ ແລ້ວກໍຕັກອອກເອົາທຸກຄົນເອີຍ. ແລ້ວກໍລ້າງເຊັດອະນາໄມດີໆ ແລ້ວກໍເກັບໃສ່ ແລ້ວກໍຊົ່ວຄາວໄວ້ກ່ອນເນາະ ສ່ຳຊາເຄື່ອງມາຮອດ. ໄປ ໃຫ້ແມ່ນາເກີຊິອອກເມືອນີ້ທຸກຄົນເອີຍ. ດຽວຊິໄດ້ພາໄທເກີອອກເມືອແລ້ວທຸກຄົນ ເພາະວ່າດຽວຊິໄປແວ່ຊື້ເຄື່ອງໃຫ້ພໍ່ທຸງສັກໜ້ອຍໜຶ່ງເນາະທຸກຄົນເນາະ. ເນາະໄທເກີ ໄທເກີຢາກເມືອແລ້ວບໍ່? ຢາ ກເມືອລະ. ດຽວເຮົາຕົ້ນຕານແປງແລ້ວ ແລ້ວກັນ ໜ້າຈະແລງ ເພິ່ນເອົາແລ້ວ ແລ້ວເພິ່ນເນາະ ຄ່ຳເລີຍເນາະ ໜ້າຈະຄ່ຳເລີຍທຸກຄົນ ທີ່ຕົ້ນຕານຊິເມືອ ເພາະວ່າສ່ວນຊິເຮັດອີ່ຫຍັງແລ້ວເນາະ ສ່ວນຊິອະນາໄມອີ່ຫຍັງແລ້ວ ແມ່ນຫຍັງ ໄທເກີຊິອອກກ່ອນ ດຽວມາກຽມເຮັດວຽກ ເຮັດວຽກຫໍວຽກເຮືອນທຸກຄົນເນາະ ແຕ່ງຢູ່ແຕ່ງກິນຖ້າ ເພາະວ່າມື້ແລງເຮົາກໍມີແນວອອກໄປຢູ່. ມາ ດຽວສຳລັບຄລິບນີ້ຂໍຕົວລາໄປກ່ອນເດີທຸກຄົນ ກໍຄືພາໄທເກີມາເບິ່ງອ້າຍຕານເນາະ ອ້າຍຕານແຮວ່າຊັ້ນ ມາເຊັກລົດ ມາເຊັກອີ່ຫຍັງທຸກຄົນເນາະ. ດຽວຖ້າເບິ່ງກັນທຸກຄົນເນາະ ວ່າມັນຊິເປັນຈັ່ງໃດຕໍ່. ມາ ດຽວຄລິບນີ້ຂໍຕົວລາໄປກ່ອນເດີ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຕໍ່ໄປ. ດຽວສຳລັບຄລິບນີ້ມີນາຂໍຕົວລາໄປກ່ອນ ໄວ້ເຈີກັນຄລິບໜ້າ ໄທເກີ ບາຍບາຍ.